ນຕອນບ່າຍຂອງວັນທີ 2 ມິຖຸນາ 2026 ທີ່ກະຊວງຍຸຕິທຳ, ທ່ານປະລິນຍາເອກ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ໄດ້ຕ້ອນຮັບການເຂົ້າຢ້ຽມຢາມຂອງທ່ານ ໂທມັສ ລາມາ ອຸປະທູດແຫ່ງລາຊະອານາຈັກລຸກຊຳບວກປະຈຳລາວ ພ້ອມດ້ວຍຄະນະ. ການເຂົ້າຢ້ຽມຢາມຂອງທ່ານ ໂທມັສ ລາມາ ຄັ້ງນີ້ແມ່ນເປັນໂອກາດທີ່ດີໃນການທົບທວນຄືນການຊ່ວຍເຫຼືອຂອງລັດຖະບານລຸກຊຳບວກຕໍ່ຂະແໜງການຍຸຕິທຳ ໃນການຈັດຕັ້ງປະຕິບັດໂຄງການເສີມສ້າງລັດແຫ່ງກົດໝາຍ, ການເຂົ້າເຖິງຄວາມຍຸຕິທຳ ແລະ ການປົກຄອງທີ່ດີໃນສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະແມ່ນວຽກງານຂອງຂະແໜງຍຸຕິທຳໃນໄລຍະທີ່ຜ່ານມາ ແລະ ໃນຂັ້ນທ້ອງຖິ່ນ, ເປັນຕົ້ນແມ່ນວຽກງານຊ່ວຍເຫຼືອທາງດ້ານກົດໝາຍ, ປັບປຸງຫ້ອງການຊ່ວຍເຫຼືອດ້ານກົດໝາຍ, ສະໜອງອຸປະກອນເພື່ອອຳນວຍຄວາມສະດວກໃຫ້ແກ່ການບໍລິການແກ່ປະຊາຊົນໃນພະແນກຍຸຕິທຳຫ້າແຂວງ ແລະ ຫ້ອງການຍຸຕິທຳເມືອງໃນແຂວງເປົ້າໝາຍຂອງແຜນງານລາວ/037. ນອກຈາກນັ້ນ, ແຜນງານລາວ/037 ຍັງໄດ້ໃຫ້ການສະໜັບສະໜູນການພັດທະນາ ແລະ ສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນ, ການຮ່າງນິຕິກຳ ແລະ ການນຳໃຊ້ AI ເຂົ້າໃນບໍລິການຂອງລັດ. ໃນໂອກາດນີ້, ທັງສອງຝ່າຍໄດ້ປຶກສາຫາລືແຜນການຮ່ວມມືຂອງລັດຖະບານລາວ ຮ່ວມກັບລັດຖະບານລຸກຊຳບວກ, ເວົ້າລວມ, ເວົ້າສະເພາະແມ່ນແຜນການຮ່ວມມືໃນຕໍ່ໜ້າກັບຂະແໜງການຍຸຕິທຳ, ໂດຍເນັ້ນໃສ່ວຽກງານການຈັດຕັ້ງປະຕິບັດຄຳຕັດສິນຂອງສານທີ່ໃຊ້ໄດ້ຢ່າງເດັດຂາດ, ວຽກງານໂຄສະນາເຜີຍແຜ່ກົດໝາຍໃຫ້ທົ່ວເຖິງສູ່ທຸກເປົ້າໝາຍ, ການພັດທະນາບຸກຄະລາກອນກົດໝາຍ, ການປັບປຸງຫຼັກສູດການຮຽນການສອນກົດໝາຍ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ຄະນະໄກ່ເກ່ຍຂໍ້ຂັດແຍ່ງຂັ້ນບ້ານ, ເພື່ອໃຫ້ຄະດີນ້ອຍໆໄດ້ຮັບການແກ້ໄຂຢູ່ໃນຂັ້ນໄກ່ເກ່ຍ ແລະ ບໍ່ໃຫ້ຂໍ້ຂັດແຍ່ງກາຍເປັນຄະດີຈົນແກ່ຍາວຫຼາຍປີຢູ່ທີ່ຊັ້ນສານແຕ່ລະຂັ້ນ ແລະ ທີ່ສຳຄັນແມ່ນເພື່ອຮັບປະກັນບໍ່ໃຫ້ຄະດີຄົງຄ້າງ ແລະ ແກ່ຍາວຢູ່ໃນຂອດການປະຕິບັດຕາມຄຳຕັດສິນຂອງສານ, ເຊິ່ງແຕ່ລະຂະແໜງການກ່ຽວຂ້ອງຕ້ອງໄດ້ໃຫ້ການຮ່ວມມືດ້ວຍຄວາມເອົາໃຈໃສ່ໃນການປະຕິບັດພາລະບົດບາດຂອງຕົນຕາມຂັ້ນຕອນຂອງກົດໝາຍຢ່າງເຂັ້ມງວດ. ປັດຈຸບັນມີຄະດີຄ້າງມາ 63,037 ເລື່ອງ, ເຂົ້າໃໝ່ 2,038 ເລື່ອງ, ລວມທັງໝົດ 65,075 ເລື່ອງ. ໃນການພົບປະຄັ້ງນີ້, ທ່ານປະລິນຍາເອກ ຄຳພັນ ພົມມະທັດ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງຍຸຕິທຳ ໄດ້ກ່າວຄຳຂອບໃຈຕໍ່ທ່ານ ໂທມັສ ລາມາ ອຸປະທູດແຫ່ງລາຊະອານາຈັກລຸກຊຳບວກປະຈຳລາວ ພ້ອມດ້ວຍຄະນະ ທີ່ໄດ້ໃຫ້ການຊ່ວຍເຫຼືອ ແລະ ພັດທະນາຂະແໜງຍຸຕິທຳດ້ວຍດີຕະຫຼອດມາ. ພ້ອມດຽວກັນນີ້, ທ່ານຍັງໄດ້ຊີ້ນຳຫ້ອງການກະຊວງ ແລະ ກົມຮ່ວມມືສາກົນ ເຮັດວຽກຢ່າງໃກ້ຊິດຮ່ວມກັບໂຄງການລາວ/037 ກໍຄືລຸກຊຳບວກ ເພື່ອສະໜັບສະໜູນຂະແໜງຍຸຕິທຳ, ເພື່ອສົ່ງເສີມການສ້າງລັດທີ່ປົກຄອງດ້ວຍກົດໝາຍ ແລະ ຫວັງຢ່າງຍິ່ງວ່າລັດຖະບານລຸກຊຳບວກຈະສືບຕໍ່ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນວຽກງານຂະແໜງຍຸຕິທຳໃນຕໍ່ໜ້າ.